ແມ່ ເອົາ ມາແມ່ລູກກິນເຂົ້າ. ເອີ ມາ ເຮົາໄດ້ເລື່ອນຕຳແໜ່ງເປັນຫົວໜ້າຢູ່ສາຂາໃດ? ກໍດີແລ້ວ. ເຮົາຄິດວ່າເຮົາຊິໄປເລາະເບິ່ງເຮືອນ ຊື້ເຮືອນແຖວນັ້ນ ແມ່ຄິດວ່າຈັ່ງໃດ? ເອີ ກໍດີໄດ໋ລູກ. ວ່າຊັ້ນມື້ອື່ນເຮົາໄປເບິ່ງເນາະ ເຮົາໄປເບິ່ງວ່າມັນຊິເປັນຈັ່ງໃດ ແລ້ວກະໄປຖາມລາຄາເບິ່ງ ເພາະວ່າເຮົາກໍມີເງິນເກັບຢູ່ແດ່ແລ້ວ. ດີ ດີ. ເອີ ແມ່ ດຽວເຮົາລອງໂທຖາມເບີເຈົ້າຂອງເຮືອນທີ່ປະກາດຂາຍເຮືອນເບິ່ງດູ. ເອີ ກໍດີເດ້ ໂທຖາມເບິ່ງກ່ອນ. ຮັລໂຫຼ ເຈົ້າ ສະບາຍດີ. ໂດຍ ອັນນີ້ແມ່ນເບີເຈົ້າຂອງເຮືອນທີ່ປະກາດຂາຍເຮືອນບໍ່ນໍ? ໂດຍ ແມ່ນແລ້ວ. ໂດຍ ພໍດີວ່າເຮົາສົນໃຈຢາກຈະໄປເບິ່ງເຮືອນ ຕອນນີ້ເຈົ້າວ່າງບໍ່? ໂດຍ ວ່າງຢູ່ ລູກຄ້າເຂົ້າມາເບິ່ງໄດ້ຫວາ? ໂດຍ ຊັ້ນຊິເຂົ້າໄປເບິ່ງຕອນນີ້ເລີຍເດີ. ອໍ ໂດຍ ໂດຍ ແລ້ວເຈີກັນເດີ. ສະບາຍດີ. ສະບາຍດີ ສະບາຍດີ ເຊີນເຂົ້າໄປເບິ່ງ. ໂດຍ ມັນກະງາມດີຢູ່ໃດ໋ ແລ້ວຢາກຮູ້ເລື່ອງລາຄາເປັນຈັ່ງໃດ? ອໍ ເລື່ອງລາຄານີ້ກໍປະມານ 2 ລ້ານບາດ. ແລ້ວຊິກັບບ້ານໄປປຶກສາກັນ ແລ້ວຊິໂທຫາແມ່ອີກເດີ. ໂດຍ ໄດ້. ເອີ ຊັ້ນພວກເຮົາກັບກ່ອນເດີ ແລ້ວມີຫຍັງຊິໂທຫາໃໝ່. ໂດຍ ຂອບໃຈເດີ. ເຮັດຈັ່ງໃດແມ່ ເງິນເກັບເຮົາຍັງບໍ່ພໍ ຫຼືວ່າເຮົາຊິຖ້າເກັບໄປອີກຈັກໜ້ອຍກ່ອນບໍ? ເອີ ຈັ່ງໃດກໍແລ້ວແຕ່ລູກຊະ. ຟັງທາງນີ້ ທະນາຄານ 2TN ຂອງພວກເຮົາຊ່ວຍທ່ານໄດ້. ແທ້ຫວາ? ແມ່ນແລ້ວ, ທະນາຄານ 2TN ຂອງພວກເຮົາໄດ້ມີຜະລິດຕະພັນໃໝ່ສຳລັບສິນເຊື່ອທີ່ຢູ່ອາໄສ ສຳລັບໃຜທີ່ມີລາຍໄດ້ນ້ອຍ ແລະ ຕ້ອງການຢາກໄດ້ເຮືອນ ແລະ ກະສ້າງເຮືອນ. ທະນາຄານຂອງພວກເຮົາໄດ້ມີໄລຍະການກູ້ຢືມເຖິງ 30 ປີ ແລະ ດອກເບ້ຍພຽງປີລະ 3% ເທົ່ານັ້ນ. ແລະ ທະນາຄານຂອງພວກເຮົາຍັງມີໂປຣໂມຊັນສຳລັບລູກຄ້າທ່ານໃດທີ່ສົນໃຈສິນເຊື່ອທີ່ຢູ່ອາໄສນີ້. ສຳລັບລູກຄ້າທ່ານໃດທີ່ມາຊຳລະຕົ້ນທຶນ ແລະ ດອກເບ້ຍກ່ອນກຳນົດ, ທະນາຄານຈະບໍ່ໃຫ້ເສຍຄ່າປັບໃໝໃດໆທັງສິ້ນ ແລະ ທະນາຄານຍັງຈະມີການລົດຕົ້ນທຶນໃຫ້ອີກ. ແລະ ທ່ານບໍ່ຕ້ອງຫ່ວງໃນເລື່ອງຫຼັກຊັບຄ້ຳປະກັນໃດໆທັງສິ້ນ, ເພາະວ່າທາງທະນາຄານເຮົາຈະມີການຮັບຫຼັກຊັບທີ່ທ່ານໄປຊື້ມາເປັນຫຼັກຊັບຄ້ຳປະກັນແທນ, ໂດຍທີ່ທ່ານບໍ່ຕ້ອງກັງວົນວ່າມີທີ່ດິນ ຫຼື ບໍ່ມີມາຄ້ຳປະກັນ. ລູກຄ້າໄວ້ໃຈທະນາຄານເຮົາໄດ້ເລີຍ, ທະນາຄານຂອງພວກເຮົາໃຫ້ແທ້ໃຫ້ເຕັມ. ສຳລັບລູກຄ້າທ່ານໃດທີ່ສົນໃຈສິນເຊື່ອເພື່ອທີ່ຢູ່ອາໄສຂອງທະນາຄານເຮົາ, ສາມາດເຂົ້າມາສອບຖາມຂໍ້ມູນເພີ່ມເຕີມໄດ້ທີ່ທະນາຄານ T2N. ຂໍຂອບໃຈ. ທະນາຄານ T2N ປອດໄພ, ທັນສະໄໝ, ວ່ອງໄວ. ສະໜັບສະໜູນໂດຍທະນາຄານ T2N. ສອງ ສາມ ເອົາ ເວົ້າຕໍ່ເມື່ອກີ້ນີ້ເດີ. ທຳໄມ? ຕ່ວ່າເຮົາຊິໄດ້ເຮັດວຽກຫຼາຍຂຶ້ນ ແລ້ວກໍຊິບໍ່ໄດ້ກັບເຮືອນປົກກະຕິເລີຍລະ. ລູກຄິດວ່າລູກຊິໄປ. ຈະເຮັດຈັ່ງໃດແມ່? ເງິນເກັບເຮົາຍັງບໍ່ພໍ. ຟັງທາງນີ້ ທະນາຄານ 2TN ສຳລັບລູກຄ້າທ່ານໃດທີ່ສົນໃຈຜະລິດຕະພັນສິນຄ້າ ສິນເຊື່ອທີ່ຢູ່ອາໄສຂອງທະນາຄານເຮົາ ສາມາດເຂົ້າມາຖາມ ແລະ ສອບຖາມຂໍ້ມູນກັບທະນາຄານ. ສຳລັບລູກຄ້າທ່ານໃດສົນໃຈສິນເຊື່ອທີ່ຢູ່ອາໄສຂອງທະນາຄານ T2N ຂອງພວກເຮົາ ສາມາດເຂົ້າມາສອບ ແທ້ຫວາ? ໂອ້ຍ ໜຶ່ງ ສອງ ສາມ ແທ້ຫວາ?